ຄະນະໂຄສະນາອົບຮົມແຂວງຜົ້ງສາລີປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານນຳພາຄຸ້ມຄອງ ຕອນເຊົ້າວັນທີ 15 ຕຸລາ 2025 ນະທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ຈັດພິທີປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານນຳພາຄຸ້ມຄອງ ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ຫົວໜ້າຫ້ອງ, ຫົວໜ້າຂະແໜງການ, ຕະຫຼອດຮອດພະນັກງານລັດຖະກອນພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງແຂວງໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານນຳພາຄຸ້ມຄອງ. ໃນນີ້ໄດ້ແຕ່ງຕັ້ງຫົວໜ້າຫ້ອງ, ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໂດຍເຫັນດີແຕ່ງຕັ້ງທ່ານນາງ ພອນສະຫວັນ ສັກຕິຄຸນ ເປັນຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ບຸນສຸລີ ໂລມາ ເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານນາງ ວັນເຮືອງ ສໍລາລາ ເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ຄຳດີ ວັນມະນີວົງ ເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ. ນອກຈາກນີ້ຍັງໄດ້ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 5 ແລະ ປະເພດ 6 ໂດຍໄດ້ແຕ່ງຕັ້ງທ່ານນາງ ສົມພອນ ເຕົາສີ ເປັນຫົວໜ້າຂະແໜງບໍລິຫານ, ທ່ານ ສົມຕຸ້ຍ ສຸວັນນະຄຳ ເປັນຫົວໜ້າຂະແໜງອົບຮົມ, ທ່ານ ພອນໄຊ ສິງເຈົ້າ ເປັນຫົວໜ້າຂະແໜງໂຄສະນາ, ທ່ານນາງ ຄຳມາລາ ຈິນດາລາຄຳ ເປັນຫົວໜ້າຂະແໜງສັງລວມ ແລະ ຂໍ້ມູນຂ່າວສານ, ທ່ານ ສົມຈັນ ດວງດາວຸດ ເປັນຫົວໜ້າຂະແໜງສື່ມວນຊົນ ແລະ ແຕ່ງຕັ້ງທ່ານ ສຸລິຄຳ ແກ້ວວິໄລ ເປັນຮອງຫົວໜ້າຂະແໜງບໍລິຫານ, ທ່ານ ສົມລິດ ອິນຕະວົງ ເປັນຮອງຫົວໜ້າຂະແໜງບໍລິຫານ ແລະ ທ່ານນາງ ຈັນມະນີ ສອນວິຈັນ ເປັນຮອງຫົວໜ້າຂະແໜງອົບຮົມ. ທ່ານນາງ ສຸກສະຫວັນ ໄຊຍະວົງ ເປັນຮອງຫົວໜ້າຂະແໜງໂຄສະນາ, ທ່ານນາງ ບົວນະລີ ແກ້ວສະຫວັນ ເປັນຮອງຫົວໜ້າຂະແໜງສັງລວມ ແລະ ຂໍ້ມູນຂ່າວສານ, ທ່ານນາງ ວຽງສະຫວັນ ແສງເພັດສີ ເປັນຮອງຫົວໜ້າຂະແໜງສື່ມວນຊົນ ແລະ ທ່ານ ສົມຄິດ ແກ້ວນວນລາ ເປັນຮອງຫົວໜ້າຂະແໜງສື່ມວນຊົນ. ນອກຈາກນັ້ນ, ທ່ານນາງ ວັນເຮືອງ ສໍລາລາ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ຜ່ານຂໍ້ຕົກລົງວ່າດ້ວຍການສັບຊ້ອນພະນັກງານພາຍໃນຄະນະໂຄສະນາອົບຮົມແຂວງ ສະບັບເລກທີ 588 ຄອຄ ລົງວັນທີ 14 ຕຸລາ 2025 ຜ່ານມະຕິຕົກລົງແຕ່ງຕັ້ງປະທານໜ່ວຍຮາກຖານສະຫະພັນແມ່ຍິງຄະນະໂຄສະນາອົບຮົມແຂວງ, ມະຕິຕົກລົງແຕ່ງຕັ້ງເລຂາໜ່ວຍຮາກຖານຊາວໜຸ່ມຂອງຄະນະໂຄສະນາອົບຮົມແຂວງຕື່ມອີກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ກ່າວສະແດງຄວາມຍົກຍໍຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງທີ່ຍາດໄດ້ຜົນງານໃນຫຼາຍດ້ານ ຈົນສາມາດໄດ້ຮັບການແຕ່ງຕັ້ງໜ້າທີ່ໃໝ່, ພ້ອມທັງຮຽກຮ້ອງໃຫ້ສືບຕໍ່ເອົາໃຈໃສ່ ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດຢ່າງເປັນປົກກະຕິ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງຢ່າງໜັກແໜ້ນ, ມີຄຸນສົມບັດສິນທຳປະຕິບັດ, ມີຄວາມສາມັກຄີເປັນປຶກແຜ່ນ, ຍົກສູງຄວາມຮັບຜິດຊອບຂອງຕົນ, ພ້ອມທັງປັບປຸງແບບແຜນວິທີການເຮັດວຽກໃຫ້ໄປຕາມຫຼັກການ ແລະ ເງື່ອນໄຂສະພາບຕົວຈິງ, ເພື່ອເຮັດໃຫ້ວຽກງານມີຜົນສຳເລັດໃໝ່ເປັນກ້າວໆ.